ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງນ້ຳທາ ໄດ້ຈັດຊຸດຝຶກອົບຮົມການຂຽນຂ່າວ, ການຖ່າຍພາບນິ່ງປະກອບໜັງສືພິມ, ການຖ່າຍພາບວິດີໂອ, ຕັດຕໍ່ພາບວິດີໂອ, ການສຳພາດ, ຂຽນບົດ, ວຽກດີຄົນເດັ່ນ, ການລາຍງານຂ່າວ, ຄຸນສົມບັດຂອງນັກຈັດລາຍການ ແລະ ການເປັນພິທີກອນທີ່ດີ, ພ້ອມທັງປະຕິບັດຕົວຈິງນຳຕື່ມ. ຊຸດຝຶກອົບຮົມໄດ້ດຳເນີນເປັນເວລາ 2 ວັນ, ຈັດຂຶ້ນຢູ່ທີ່ສູນຝຶກອົບຮົມພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງນ້ຳທາ, ໂດຍມີສຳມະນາກອນມາຈາກຫ້ອງການ ຖວທ ຫ້າເມືອງພາຍໃນແຂວງຫຼວງນ້ຳທາ, ສອງກອງບັນຊາການ ປກຊ ປກສ ພ້ອມກັບບັນດາພະແນກການອ້ອມຂ້າງແຂວງ, ເຊິ່ງມີລາຍການເປົ້າໝາຍຢູ່ສະຖານີວິທະຍຸກະຈາຍສຽງແຂວງຫຼວງນ້ຳທາເຂົ້າຮ່ວມ. ມາເບິ່ງແລ້ວ, ວິທະຍາກອນ ແລະ ສຳມະນາກອນໄດ້ເອົາໃຈໃສ່ຄົ້ນຄວ້າແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ໄດ້ວຽກງານສື່ມວນຊົນ ກໍຄືການອອກຂ່າວທາງສື່ເອເລັກໂຕຣນິກ ແລະ ສື່ອອນລາຍ ໄດ້ຖືກຕ້ອງຕາມຫຼັກການ ແລະ ວ່ອງໄວກວ້າງຂວາງຂຶ້ນ, ເປັນທີ່ຈັບອົກຈັບໃຈ ແລະ ດຶງດູດຜູ້ຟັງຜູ້ຊົມໃຫ້ຫຼາຍຂຶ້ນເລື້ອຍໆ, ພ້ອມທັງເປັນການສ້າງຕາໜ່າງຂ່າວຢູ່ພາຍໃນແຂວງ, ລາຍງານຂ່າວເຂົ້າສູ່ສະຖານີວິທະຍຸກະຈາຍສຽງແຂວງຫຼວງນ້ຳທາໃຫ້ຫຼາຍຂຶ້ນເລື້ອຍໆ. ຊຸດຝຶກອົບຮົມໂດຍການເປັນປະທານຂອງທ່ານ ວຽງຄຳ ໄຊຍະວົງ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງນ້ຳທາ. ໂອກາດເຂົ້າຮ່ວມກອງປະຊຸມ, ທ່ານກໍໄດ້ເນັ້ນໜັກຄວາມໝາຍຄວາມສຳຄັນຂອງວຽກງານສື່ມວນຊົນ ຕໍ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເນັ້ນໜັກໃຫ້ສຳມະນາກອນຈົ່ງຂຽນຂ່າວຜົນງານ ແລະ ເຫດການຕ່າງໆໃນຂອບເຂດວຽກງານຂອງຕົນອອກສູ່ສັງຄົມ, ບໍ່ວ່າທາງສື່ເອເລັກໂຕຣນິກ ກໍຄືສື່ອອນລາຍ ໃຫ້ກວ້າງຂວາງ ເພື່ອແນໃສ່ເຮັດໃຫ້ສັງຄົມຮັບຮູ້ຂໍ້ມູນຂ່າວສານວ່ອງໄວ ແລະ ກວ້າງຂວາງຂຶ້ນເລື້ອຍໆ.